ສຳລັບຄລິບນີ້ດຽວຊິພາມາສວນຢູ່ທາງໜ້າບ້ານເນາະ ມາຂໍເບ້ຍຜັກໄປປູກ. ແຕ່ຄລິບນີ້ຕັ້ງແຕ່ມື້ວັນເສົາເນາະ ເຮົາບໍ່ໄດ້ເອົາລົງເນາະທຸກຄົນ ເພາະວ່າບໍ່ມີເວລາ ແລ້ວກະແບບບໍ່ສະບາຍແດ່ນະ ເປັນໄຂ້ຫວັດ ກໍເລີຍບໍ່ໄດ້ເອົາລົງ. ມາສະອອນໝາກຖົ່ວ ເບິ່ງໝາກຖົ່ວເຂົາເຈົ້ານະ ໝາກຖົ່ວເຂົາເຈົ້ານະແບບບໍ່ມີໃບເລີຍ ຫາກໍຮູ້ວ່າເຂົາເຈົ້າຊື້ແບບຊະນິດບໍ່ມີໃບນະ ມັນມີແຕ່ໝາກເລີຍທຸກຄົນ. ອັນນີ້ກໍເປັນສວນທີ່ວ່າເຂົາເຈົ້າປູກ ເຂົາເຈົ້າເລີ່ມປູກແລ້ວເນາະ ເພາະວ່າຜູ້ຝັ່ງເບື້ອງນີ້ຫັ້ນນະ ລາວຈະປູກໄວກວ່າອີກຝັ່ງເບື້ອງໜຶ່ງ. ຝັ່ງເບື້ອງໜຶ່ງຫັ້ນຂອງເອື້ອຍຫັ້ນ ລາວຫາກໍເຮັດໜານ ເຮັດຫາກໍກ້າເບ້ຍຜັກ ແຕ່ວ່າຜັກທີ່ລາວມີກໍຄືຜັກກາດຕີນໝີເນາະ. ອັນນີ້ກໍຊິເປັນໝາກຖົ່ວ ຄືເວົ້າຫັ້ນແຫຼະວ່າມັນ ຫາກໍຮູ້ວ່າລາວບອກວ່າຕົວເອງເຄີຍປູກເນາະ ມັນມີແຕ່ພັນ ມີແຕ່ໃບ ໄດ້ເດັດໃບນະ ລາວວ່າມັນມີພັນທີ່ວ່າບໍ່ມີໃບນະ ຂອງເຂົາເຈົ້າມີແຕ່ໝາກສວຍລວຍເລີຍທຸກຄົນ ງາມໆ ມີແຕ່ໜ່ວຍ ສະອອນ. ແຕ່ວ່າມື້ນີ້ຕັ້ງໃຈມາຂໍເບ້ຍຜັກເນາະ ມາເບິ່ງເບ້ຍຜັກນຳລາວ ແຕ່ວ່າຂອງເຮົາບໍ່ຫຼາຍດອກ ຂອງເຮົານ້ອຍໆດຽວໜຶ່ງເນາະ ວ່າຊິເອົາຜັກກາດຕີນໝີໄປປູກປະມານ 10 ກວ່າເບ້ຍນີ້ແຫຼະ ແລ້ວກະມີສະຫຼັດ ແລ້ວກະມີຜັກກາດຊອມເນາະ ສຳລັບມື້ນີ້. ແຕ່ວ່າຢາກໄດ້ດອກຜັກກາດຫັ້ນນະ ມັນບໍ່ມີທຸກຄົນ ດອກຜັກກາດຂາວນະ ທີ່ວ່າມັນເປັນຫົວນະ. ອັນນີ້ແຫຼະ ເຂົາເຈົ້າເລີ່ມປູກ ຊ່ວງນີ້ເຂົາເຈົ້າແມ່ນຢູ່ໃນສວນ ຊ່ວງນີ້ມັນຈະມີຜັກກາດຊອມ ຜັກກາດຕີນໝີ ແລ້ວກະຊິມີຕົ້ນຫອມບົ່ວເນາະ ທີ່ເຂົາເຈົ້າປູກ. ກໍຊິມີສະຫຼັດ ສະຫຼັດກໍເລີ່ມປູກແລ້ວເນາະທຸກຄົນເນາະ ເພາະວ່າຊ່ວງນີ້ຫັ້ນສະຫຼັດຫັ້ນເລີ່ມແພງ ເຂົາເຈົ້າບອກວ່າໜານລະແສນ ແຕ່ວ່າປັດຈຸບັນນີ້ນະ ທາງຝັ່ງນີ້ເຂົາເຈົ້າບໍ່ທັນໄດ້ປູກ ອີກຟາກເບື້ອງໜຶ່ງຫັ້ນນະ ເຂົາເຈົ້າປູກເຕັມໝົດແລ້ວເນາະ ເຂົາເຈົ້າໄດ້ຂາຍແລ້ວນະ ສຳລັບສະຫຼັດນະ. ແຕ່ວ່າສອງສວນນີ້ເພິ່ນວ່າເຄີຍກ້າແລ້ວແບບມັນເປື່ອຍນະ ລາວກໍເລີຍບໍ່ທັນໄດ້ປູກ. ອັນນີ້ກໍເລີຍມາຫຼົກເອົາເບ້ຍຜັກ ອັນນີ້ຈະເປັນຜັກກາດຕີນໝີ ຜັກກາດຕີນໝີງາມໆທຸກຄົນ. ອັນນີ້ຊິເອົານຳລາວໄປກ້າ ເອົາໄປບົງນັ້ນແຫຼະ ກໍຊິເອົາປະມານ 10 20 ກວ່າເບ້ຍນີ້ແຫຼະທຸກຄົນ. ເຮົາຊິບໍ່ເອົາຫຼາຍເນາະ ເພາະວ່າໜານຜັກເຮົາມີໜ້ອຍດຽວ. ອັນນີ້ກໍຊິໃຊ້ເວລາຄ່ອຍຢອນເອົານັ້ນແຫຼະ ແບບວ່າເຮົາຊິເລືອກເອົາຕົ້ນໃຫຍ່ເນາະ ເພາະວ່າຕົ້ນນ້ອຍເຮົາບໍ່ຖະໜັດຄືເຂົາເຈົ້ານະ ມັນຊິຕາຍເນາະ. ແຕ່ລາວກໍບອກ ລາວໃຈດີ ລາວກໍບອກໃຫ້ເລືອກເອົາເນາະ. ອັນນີ້ຊິບໍ່ເອົາຫຼາຍດອກ 20 ກວ່າເບ້ຍເນາະທຸກຄົນເນາະ ເພາະວ່າເຮົາເຮັດໜານໄວ້ໜານໜຶ່ງ ເຮົາຊິເຮັດເປັນສາມຢ່າງເນາະ ມີກາດຕີນໝີ ແລ້ວກໍຜັກສະຫຼັດ ແລ້ວກໍຊິມີຜັກກາດຊອມຫັ້ນນະ ຊິປູກໄວ້ກິນຊື່ໆນະ. ນີ້ກໍຍ້າຍມາຫາສະຫຼັດແລ້ວເນາະ ສະຫຼັດກໍຊິເອົາໜ້ອຍໜຶ່ງ. ອັນນີ້ຜັກກາດຊອມທຸກຄົນ ຜັກກາດຊອມກໍຊິເອົາໜ້ອຍໜຶ່ງ ເອົາຢ່າງລະໜ້ອຍເນາະ ເພື່ອວ່າເອົາມາບົງໃສ່ໜານຂອງເຮົາ. ເຮົາກ້າແລ້ວລະ ກ້າຫຼາຍເທື່ອແລ້ວ ຂອງເຮົາມັນບໍ່ງາມ ມັນຫ່ຽວຫັ້ນນະທຸກຄົນ ເພາະວ່າເຮົາກ້າໃນຮົ່ມແລ້ວ ມັນກໍເລີຍແບບວ່າເປັນຜັກກາດແບບບໍ່ຕຸ້ຍຄືຂອງເຂົາເຈົ້າ. ໄປເອົາຂອງເຂົາເຈົ້າມາປູກດີກວ່າເນາະ ດີກວ່າຕົວເອງກ້ານະ ມັນກໍຊິບໍ່ງາມ. ກໍເລີຍໄດ້ມາເອົານຳເພິ່ນນີ້ແຫຼະ ມາຂໍນຳເພິ່ນ. ແຕ່ເຂົາເຈົ້າກໍໃຈດີເນາະ ເຂົາເຈົ້າບອກໃຫ້ເອົາໃຫ້ມັນພໍນະ. ອັນນີ້ກໍບໍ່ໄດ້ເອົາຫຼາຍດອກທຸກຄົນ ເອົາຢ່າງລະໜ້ອຍ ຄືວ່າແຫຼະ ເອົາມາປູກໄວ້ກິນ ແລ້ວເຮົາກໍບໍ່ໄດ້ມີໜານຫຼາຍນະ. ອັນນີ້ເຂົາເຈົ້າປູກຂາຍ ເຂົາເຈົ້າມີເບ້ຍຫຼາຍຢູ່ແລ້ວນະ. ແຕ່ຂອງເພິ່ນກໍຊິມີໝາກເຜັດແດ່ ແຕ່ວ່າໝາກເຜັດເຮົາຢາກຊື້ໝາກເຜັດອັນນັ້ນມາປູກເອົາຊະ ໝາກເຜັດນ້ອຍນະ ໝາກເຜັດຂີ້ໜູນະ. ອັນນີ້ກໍຊິປະມານນີ້ແຫຼະເນາະທຸກຄົນເນາະ ລະພາເລາະສວນເບິ່ງນຳ ເບິ່ງສວນນຳຫັ້ນນະ. ກໍຊິມາເອົາເບ້ຍຜັກນີ້ໄດ້ລຽບຮ້ອຍແລ້ວ. ບາຍບາຍເດີທຸກຄົນ.